ມື້ແລງນີ້ມັນຊິກັບຄືນລົງ. ໃຫ້ບ່າວຊີເພິ່ນຂັບໄປ ໄປ. ອັນນີ້ເອົາໄມ້ຍາວໆນີ້ ພໍ່ເຖົ້າໄປຕັດມື້ວານນີ້ ແລ້ວກໍເອົາສາດກະຕີ ສາດກະແຕະມາ ຊິມາແອ້ມຝາເຮືອນ ຝາຖຽງນາ ພີ່ນ້ອງເອີຍ ພີ່ນ້ອງເອີຍ. ຫັ້ນແຫຼະ ຖຽງນາພໍ່ເຖົ້າແມ່ເຖົ້ານີ້. ສະບາຍດີພີ່ນ້ອງ ມື້ຄືນນີ້ຝົນຕົກແຮງໆ ພີ່ນ້ອງເອີຍ. ມື້ນີ້ຊິກຽມອອກໄຮ່ອອກນາແຫຼະ ຊິອອກເອົາອັນນີ້ ຊິເອົາເຄື່ອງພໍ່ເຖົ້າແມ່ເຖົ້າເພິ່ນຊິໄປແອ້ມຝາເຮືອນ ຊິເອົາຝາກະແຕະນີ້ ຊິໄປແອ້ມຝາເຮືອນ ແລ້ວຊິໄປຂົນໄມ້ຢູ່ໄຮ່ຢູ່ນາ ແລະ ລັກຮົ້ວແດ່ ເຮົາຕັດຢູ່ນາພີ່ນ້ອງເອີຍ. ຜູ້ບາງຄົນນະ ເຂົາເຈົ້າເອົາລົດໄຖນະ ອອກໄປໄຮ່ ໄປໄວ້ຢູ່ໄຮ່ຢູ່ນາເບິດແລ້ວ ຍັງແຕ່ເຮົາ. ມື້ແລງນີ້ມັນຊິກັບຄືນລົດແຫຼະ. ເອົາ ເຄິນ ຈັບກ້ອງໃຫ້ພໍ່ກ່ອນກໍໄດ້ ມືກ້ອງ ນາ ຊິເມືອນາ ມີແຕ່ຜູ້ຊາຍມື້ນີ້ສີ່ຄົນ ອ້າຍມາສີ່ຄົນເດ້. ບັນຍາກາດ ບັນຍາກາດຄັກເນາະ. ໃຊ່ ແຕ່ວ່າມັນຮ້ອນໂພດ. ໂອ້ ຄັກເດີ. ເຈົ້າມັກຂັບລົດຫວາ? ໂອ້ຍ ບໍ່. ມາ ຂັບບໍ່? ເອົາຊິ ຮະ? ເອີ ໄປ ໄປ ຢ່າ ມາ ລົງຍ່າງ ປິດບໍ່ຕ້ອງ ຢ່າ ຢ່າ ຮັດ ຕິ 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 ມາລົງ ລົງຂ້າງຫຼັງນີ້ມາ ເອີ ລົງຂຶ້ນ ເອີຍ ໃຫ້ບ່າວຊີເພິ່ນຂັບໄປ ໄປ. ອັນນີ້ເອົາໄມ້ຍາວໆນີ້ ພໍ່ເຖົ້າໄປຕັດມື້ວານນີ້ ແລ້ວກໍເອົາສາດກະຕີ ສາດກະແຕະມາ ຊິມາແອ້ມຝາເຮືອນ ຝາຖຽງນາ ພີ່ນ້ອງເອີຍ. ວ່າຄັນຍາມເຮົາຊິແບກນະ ມັນບໍ່ໄຫວ. ອັນນີ້ຊິເຮັດເປັນຮາວລັກຮົ້ວເດ້ ອັນນີ້ ຮາວລັກຮົ້ວໄຮ່ນາຕະກ້າ. ເອະ ໄມ້ອັນນີ້ມັນຊິເຫ່ຍເລີຍ. ເອົາ ເອົາ ມັນເສຍ. ຍົງຕອກໂມ້ໄດ້ ຮັດໄດ້ ຍົງຕອກໂມ້ໄດ້. ຕົກຄຸມ ບຶ້ມ ບຶ້ມ ບຶ້ມ. ຍົງຕອກໂມ້ ຍົງ ຢ່າຊິເຂົ້າໝໍ້ໄມ້ໄດ໋. ນີ້ ພານ້ອງຍ່າງມາທາງນີ້ເກີນ. ເອີ ບັນຍາກາດຢູ່ໄຮ່ຢູ່ນາພີ່ນ້ອງເອີຍ ກະໃກ້ຮອດລະດູດຳໄຮ່ດຳນາແລ້ວ ຊິເຂົ້າລະດູນາປີ. ກະກຽມໄວ້ ຜູ້ລາງຄົນເຂົາເຈົ້າເອົາລົດເອົາຫຍັງມາໄວ້ຢູ່ນາເບິດແລ້ວ ຢ້ານນ້ຳຊິເຕັມຫ້ວຍເຕັມຮ່ອງ ຢ້ານຊິຂ້າມນ້ຳມາບໍ່ໄດ້ນະ ເພາະວ່າເຮົາຜ່ານມາເດ້ ລົດ ເຮົາຕ້ອງໄດ້ຂ້າມຫ້ວຍ ແມ່ນ້ຳຫ້ວຍທີ່ເຮົາຜ່ານເມື່ອຕະກີ້ນີ້ ຢູ່ນີ້ຫ້ວຍພອກເນາະ ບ່ອນເຮົາເຮັດຄົວນັ້ນແຫຼະພີ່ນ້ອງ. ອັນນີ້ກໍມັນຊິເຮ່ຍ ເບິ່ງມັນຊິເຮ່ຍຮອດໃສ ວ່າມັນຊິເຮ່ຍຮອດໃສ. ເອົ້າ ຮອດຈຸດບ່ອນໃຄແນ່ກໍມັນຊິເຮ່ຍ ໃຫ້ເພິ່ນລາກເລີຍ. ແລ້ວເຮົາຊິໄປຕັດໄມ້ແຖວຫຼັກຮົ້ວແຖວພຸ້ນປາຍນາອີກພີ່ນ້ອງເອີຍ. ຫຼັກຮົ້ວເຮົາຍັງບໍ່ພໍເດ້ ຄັນບໍ່ເຮັດຮົ້ວອ້ອມໄວ້ກະ ໂອ້ຍ ພີ່ນ້ອງເອີຍ ງົວຄວາຍເຂົາເຈົ້າຫຼາຍແຖວນີ້. ມູນສັດນາເຈ້ດ້ວນເພິ່ນນີ້ຍັງຫຼາຍເຕີບຢູ່ ບາງພື້ນທີ່ບາງບ່ອນກໍໝູ່ເກັບເອົາ. ຮອດຖຽງນາເຮົາແລ້ວພີ່ນ້ອງເອີຍ. ຫັ້ນແຫຼະ ຖຽງນາພໍ່ເຖົ້າແມ່ເຖົ້ານີ້ ພໍ່ເງິນຍັງບໍ່ທັນໄດ້ປຸກດອກ ຢູ່ນຳ ພັກນຳເພິ່ນ ຍາມມາດຳໄຮ່ດຳນາ. ມາມື້ນີ້ຊິຂົນໄມ້ທີ່ເຮົາຕັດມື້ນັ້ນແດ່ ຊິອອກຈາກບ່ອນພຸ້ນຢູ່ຫັ້ນ ບໍ່ທັນໄດ້ຂົນອອກ ຍ້າຍອອກພີ່ນ້ອງເອີຍ. ຊິຕັດໄມ້ຈາກຫັ້ນແດ່ອອກມາ. ຕົກຄືນນີ້ຖືວ່າແຮງພໍສົມຄວນເດ້ພີ່ນ້ອງ ເຫັນມີນ້ຳຕາມອັນນີ້ ບວກຄວາຍນີ້ ນີ້ ມີນ້ຳນານ ເຮ່ຍແລ້ວ ເຮ່ຍແລ້ວບ່າວສີເອີຍ ເຮ່ຍແລ້ວໄມ້ເພິ່ນ. ນີ້ບໍ່ຫຼັກຮົ້ວ ເພິ່ນຊິເຮັດຫຼັກຮົ້ວ ຫ້າວຮົ້ວນີ້ມັນບໍ່ພໍດອກອັນນີ້. ເອົາ ປອດຈອດປະໄວ້ຫັ້ນແຫຼະ. ຂຶ້ນ ຈັບກ້ອງກ່ອນລູກ ຈັບກ້ອງ. ໄມ້ຢ່າງຫຼາຍ. ອັນນີ້ຊິມ້ຽນໄວ້ນີ້ ດຽວຈັກໜ່ອຍຕອນແລງຈັ່ງຊິມ້ຽນ ເອົາຂຶ້ນມ້ຽນຢູ່ເທິງ. ມາ ຮັດມາ. າງນີ້ບໍ່? ເອີ. ໂອ້ໂຫ ເອົາ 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 ຄືງໍມາຄື ເອົາ ເອົາ ເອົາ. ນີ້ບ້ານເຮົາກໍບໍ່ມີພີ່ນ້ອງ ອັນນີ້ຕ້ອງໄດ້ຊື້ເຂົ້ານຳບ້ານອື່ນເຂົາເຈົ້າມາຂາຍ. ເອ ງານມີກລາດູອາຕາ. ເຫັນເງິນບໍ່? ນີ້. ອ້າວ ມີເງິນໃບ 10,000 ພຸ້ນນະ ເອີ ໃບ 5,000 ສອງໃບ. ອັນໃດໄດ້ ຕຸກ ຕຸກ ຕຸກ. ນານ ນານ. ຕົງເງິນຈະອີກ ແມ່ວ່າເລກນະ. ຂ້ອຍວ່າພວກເຈົ້າຂອງນະ ເຂົາໄປຂາຍເຂົາລົງເນາະ. ແມ່ວ່າ ເອີ. ນັ້ນ. ວ່າຕິ ໄດ້ສອງໃບ. ໂອ້ ບໍ່ແມ່ນໃບ 5,000 ຂາດເຄິ່ງ. ມັນຕົ້ນເນາະ. ເອີ ຂາດເຄິ່ງນີ້ກໍຕໍ່ເອົາສະກອດຕໍ່ເລີຍເດ້ນີ້. ອາ ຮັດໃຫ້ພໍ່ເຈົ້າເມືອຕໍ່ ໄດ້ເລີຍນີ້. ໄດ້ຊື້ກິນເສີຍເລີຍຫະ ຢູ່. ສອງເລີຍບັດນີ້ ຂຶ້ນຢູ່ບໍ່? ໂອ້ຍ ໂອ້ຍ ເອີຍ ຈົນວ່າພວກ ມັນແມ່ແຫຼະເປີດຄົນດຽວເອງ. ເອົາມາໄວ້ ເອົາໄວ້. ໂອ້ຍ ເອົາມາອີກຊັ້ນວະ. ຄຸນເຂົ້າຕາ. ໂອ້ ມື້ນີ້ຈັກແນວໃດ ເປັນແຕ່ແນວເປັນ. ມັນມີກລາວະ. ສຽນມັນປັກມື. ໂອ້ ໂຄດເຈັບເວີຍ. ມັນວ່າມັນບໍ່ຫັກຄາມື. ໜ້າດຸ ເລິກເດີ. ອັນນີ້ເອົາມາມ້ຽນໄວ້ຢູ່ນາພີ່ນ້ອງເອີຍ ເພາະວ່າໄດ້ເອົາລົດໄຖມາແລ້ວ ພໍດີໃຊ້ເທິງລົດໄຖ. ຄັນວ່າເຮົາຊິແບກຊິອັນນີ້ມານີ້ ໂອ້ ມັນກະໜັກພໍສົມຄວນ ມາແຕ່ບ້ານ ເປັນຫຼັກສອງຫຼັກພຸ້ນແຫຼະ 2 ຫຼັກ 2 ກິໂລ ຈາກນາມາບ້ານ. ໂອ້ ຮູນີ້ຄືວ່າງາມແທ້. ໂອ້ໂຫ ແຕ່ວ່າຮູຕະປູນີ້ ເນາະ. ເອີ ຄ່ຳແລ້ວພີ່ນ້ອງ ມີແຕ່ຊິກັບບ້ານເນາະ. ຄລິບນີ້ກະຂໍຂອບຄຸນພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງມາຊົມ ມາຕິດຕາມເປັນກຳລັງໃຈໃຫ້ບູເງິນຕະຫຼອດມາເນາະ ແລະກະຢ່າລືມຝາກໄປຕິດຕາມເປັນກຳລັງໃຈໃຫ້ຊ່ອງ ບ່າວສີ ຊ່ອງບ່າວສີຊົນນະບົດລາວ ຢ່າລືມໄປຕິດຕາມເດີພີ່ນ້ອງເດີ. ເຈີກັນຄລິບຕໍ່ໄປ. ໂດຍ ໄປ ພີ່ນ້ອງເອີຍ ຝາກໄປເປັນກຳລັງໃຈໃຫ້ເພິ່ນແດ່ເດີພີ່ນ້ອງເນາະ. ຄລິບນີ້ກໍຈົບພຽງສ່ຳນີ້ ຂອບຄຸນຂອບໃຈຫຼາຍໆເດີພີ່ນ້ອງເອີຍ ບາຍບາຍ.